ທ່ານປະລິນຍາເອກ ອະນຸພາບ ຕຸນາລົມ ເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າສະຖາບັນການເມືອງການປົກຄອງແຫ່ງຊາດ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ທີ່ໂຮງຮຽນການເມືອງການປົກຄອງແຂວງສາລະວັນ ເພື່ອຕິດຕາມກວດກາຊຸກຍູ້ວຽກງານວິຊາສະເພາະຕົວຈິງຢູ່ຂັ້ນທ້ອງຖິ່ນ, ແນໃສ່ປັບປຸງ ແລະ ຍົກລະດັບວຽກງານການຮຽນການສອນທິດສະດີຂັ້ນສູນກາງ ແລະ ທ້ອງຖິ່ນ ໃຫ້ມີຄຸນນະພາບສູງ, ສອດຄ່ອງກັບແນວທາງຂອງພັກ. ທ່ານໄດ້ຍົກໃຫ້ເຫັນເຖິງເນື້ອໃນທີ່ສຳຄັນ, ວິໄສທັດ, ຍຸດທະສາດ ແລະ ແນວທາງໃນການບໍລິຫານປະເທດໄລຍະ 50 ປີ ທີ່ໄດ້ຮັບຮອງໃນມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ເພື່ອນຳພາປະເທດຊາດຫຼຸດພົ້ນອອກຈາກຄວາມທຸກຍາກ, ໂດຍສະເພາະແມ່ນໂຄງການການເມືອງຂອງພັກ ສະບັບທີ 3 ໄດ້ວາງ 11 ແຜນນະໂຍບາຍໃຫຍ່ ເພື່ອສືບຕໍ່ຍູ້ແຮງຜັນຂະຫຍາຍແນວທາງການປ່ຽນແປງໃໝ່ຂອງພັກໃຫ້ເຂົ້າສູ່ລວງເລິກ, ບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມ. ສຳລັບສະຖາບັນການເມືອງການປົກຄອງແຫ່ງຊາດ ຍິ່ງມີຄວາມສຳຄັນໃນການປັບປຸງຕຳລາ, ຫຼັກສູດການຮຽນການສອນ ໃຫ້ສອດຄ່ອງກັບແນວທາງປ່ຽນແປງໃໝ່ ລັດທິມາກເລນິນ. ທ່ານໄດ້ໂອ້ລົມ ແລະ ໄດ້ຮຽກຮ້ອງໃຫ້ຄູອາຈານພາຍໃນໂຮງຮຽນການເມືອງການປົກຄອງແຂວງສາລະວັນ ເອົາໃຈໃສ່ວຽກງານການເມືອງແນວຄິດເປັນກົກ, ພັດທະນາຄູສອນໃຫ້ມີຄຸນນະພາບສູງ, ຄົ້ນຄວ້າ, ຮ່ຳຮຽນເອົາອັນໃໝ່ໆ, ການແຕ່ງບົດສອນໃຫ້ມີເນື້ອໃນເລິກເຊິ່ງ, ສອດຄ່ອງກັບວັດຖຸປະສົງຕົວຈິງ, ມີວິທະຍາສາດ, ປະດິດສ້າງ, ຈິນຕະນາການຕາມວັດຖຸນິຍົມ, ມີຄວາມສັດຈະວິພາກ, ມີຄວາມຮູ້ຄວາມສາມາດທີ່ດີໃນການສິດສອນ ແລະ ມີວິທີການແກ້ໄຂຕ່າງໆໃຫ້ສອດຄ່ອງກັບຄວາມເປັນຈິງ. ການລົງມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກໃນຄັ້ງນີ້, ທ່ານຫົວໜ້າສະຖາບັນການເມືອງການປົກຄອງແຫ່ງຊາດ ໄດ້ຮັບຟັງການລາຍງານວຽກງານທີ່ພົ້ນເດັ່ນ, ທິດທາງແຜນການໃນຕໍ່ໜ້າ, ຂໍ້ສະເໜີຂອງໂຮງຮຽນການເມືອງການປົກຄອງແຂວງສາລະວັນ. ນອກນັ້ນ, ໄດ້ຮ່ວມປູກຕົ້ນໄມ້, ເລາະຊົມເບິ່ງອາຄານບ່ອນເຮັດວຽກຂອງພະນັກງານຄູອາຈານຕື່ມອີກ. ພິທີຕ້ອນຮັບໄດ້ຈັດຂຶ້ນທີ່ຫ້ອງປະຊຸມໂຮງຮຽນການເມືອງການປົກຄອງແຂວງ ໂດຍການຕ້ອນຮັບຂອງທ່ານ ຈັນທະວອນ ສີຫາຈັກ ເລຂາໜ່ວຍພັກ, ຫົວໜ້າໂຮງຮຽນການເມືອງການປົກຄອງແຂວງສາລະວັນ, ພ້ອມດ້ວຍພະນັກງານຄູອາຈານ ແລະ ນັກສຶກສາພາຍໃນໂຮງຮຽນເຂົ້າຮ່ວມ.